ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບກັບນ້ອງລາວສາວນາກາຍ. ມື້ນີ້ເຮົາມາບ້ານຍາດຕິກນ້ອງເນາະພີ່ນ້ອງເນາະ. ຕອນນີ້ເຮົາກໍກຳລັງຈະແກງໜໍ່ໄມ້. ຕຳເຂົ້າເບືອ. ຕອນນີ້ກໍຕຳເຂົ້າເບືອແລ້ວແລ້ວນະພີ່ນ້ອງ. ນີ້ກໍຄືໂສມໜ້າເຂົ້າເບືອຂອງເຮົາ ເສັດເປັນທີ່ຮຽບຮ້ອຍແລ້ວ. ສິ່ງທີ່ເຮົາໃສ່ແກງກໍຄືມີ ຜັກບົວ ເຫັດ ຜັກຂະ. ດຽວນ້ອງລາໃຫ້ເບິ່ງໝໍ້ແກງ. ຟົດແລ້ວ. ຕອນນີ້ກໍເອົາເຂົ້າເບືອລົງໝໍ້. ຜັກຂະ ເອົາໝາກບວບລົງກ່ອນ ແລ້ວຈຶ່ງເອົາຜັກຂະລົງ. ເຮົາກໍຕິດໝໍ້ປະໄວ້ແປັບດຽວ. ນີ້ເຮົາກໍເອົາເຫັດລົງເນາະພີ່ນ້ອງ. ຜັກຂະລົງນຳຫຼັງກ່ອນປຸງ. ໂອເຄ. ນີ້ເຮົາກໍຊິມາປຸງລົດ ຄືໃສ່ປາຮ້າ ມາປຸງລົງກ່ອນ. ເດີເຕີບເນາະ ບໍ່ໄດ້ກິນແກງ ໄດ້ເຮັດກິນ. ເຕັມໝໍ້ໄປເລີຍ. ເຮົາກໍຈະໃສ່ປາແດກພີ່ນ້ອງ. ເຂັ້ມຂຸ້ນຂະໜາດເນາະ. ດຽວບັດນີ້ມາລໍຖ້າໝໍ້ຟົດເນາະພີ່ນ້ອງ ຈັ່ງມາຊີມອີກເທື່ອໜຶ່ງ. ນີ້ພີ່ນ້ອງ ແກງໜໍ່ໄມ້ເຮົາກໍສຸກເປັນທີ່ຮຽບຮ້ອຍແລ້ວນີ້. ລໍແຕ່ເອື້ອຍອ້າຍຕິກນ້ອງມາເນາະ ເພິ່ນຍັງໄປໂຮງພະຍາບານ. ເພິ່ນໄປເຮັດຫຍັງຕິກນ້ອງ? ຢ້ານເພິ່ນບໍ່ສຳບາຍ. ຫາກໍເປັນມື້ເຊົ້ານີ້ເນາະ. ຄົນ. ຫຸຍໆເດີພີ່ນ້ອງ. ນີ້ສີມືໃຜວະ? ໜ້າອະລ່ອຍຈັງເລີຍ ຫອມມາກ. ຜູ້ມາຊິມ ເປັນຈັ່ງໃດ? ອະລ່ອຍ. ດົນແລ້ວເນາະບໍ່ໄດ້ກິນ. ບໍ່ມີບໍ່ໄຂ່ມົດແດງ? ມື້ເຊົ້າມັນໄປຕະຫຼາດ ມື້ເຊົ້ານີ້ເພິ່ນໄປຕະຫຼາດເນາະ ພີ່ສາວເພິ່ນລຽກວິນມາໃຫ້. ເອົາຊິມດູເຖີເວີຍ. ປິດແກັສເລີຍ. ດຽວເຮົາເອົາຝາໝໍ້ມາປິດໄວ້ ລໍເອື້ອຍອ້າຍເພິ່ນມາແຕ່ໂຮງບານ ແລ້ວຄ່ອຍກິນເຂົ້າພ້ອມກັນ. ເນາະພີ່ນ້ອງ ນີ້ກໍຄືການເຮົາມາທ່ຽວຫາພີ່ສາວຂອງຕິ່ງນ້ອງເນາະ ລູກເອື້ອຍລູກອ້າຍເນາະ. ເຮົາມາຫຼິ້ນ ມື້ນີ້ວັນທີ 15 ສົງການວັນສຸດທ້າຍແລ້ວ ບໍ່ໄດ້ໄປທາງໃດ. ອ່ະ ຫຼິ້ນຮອດ 16 ຊັ້ນບໍ່? 15 ແຕ່ວ່າ ອັນນີ້ເຮົາກໍຄືແກງໜໍ່ໄມ້ ກຽມກິນເຂົ້າພີ່ນ້ອງ ຕຽມຂອງກິນເນາະ. ເພິ່ນຊິພາເຮົາໄປເລາະຢູ່ບໍ່ມື້ນີ້? ໄປຫຼິ້ນນ້ຳບໍ? ແມ່ນ. ປ້າ ຍຸງບັດນີ້ຕົບແມ່ ອໍ ເລືອດແດງແທ້ນະປຸ້. ປ້າ ລຸກມາຕົບໃຫ້ຖືກເດີເນາະ ຕົບໃຫ້ຖືກເດີ. ປ້າ ຍຸງຫຼາຍແທ້. ເລືອດເຕັມອັນເນີ້ຍ. ຕາຍບໍ່? ຈັກມັນກິນໃຜເນາະ ກິນເຮົາບໍ່? ກິນເຮົາບໍ່ກິນໃຜ. ປ້າ ຍຸງຫຼາຍແຮງອີ່ຫຼີ. ເນາະພີ່ນ້ອງ ດຽວບັດນີ້ເຮົາເຮັດຢູ່ເຮັດກິນແລ້ວກໍນັ່ງຖ້າ ລໍຖ້າເອື້ອຍເພິ່ນມາແຕ່ໂຮງບານເນາະ. ແຕ່ວ່າເພິ່ນກໍແຊັດມາບອກແລ້ວແຫຼະວ່າເພິ່ນມາໃກ້ຊິຮອດແລ້ວເນາະ ຕິ່ງນ້ອງເນາະ. ເຮົາກໍຖ້າກິນເຂົ້າ ດຽວເຈີກັນໃນພາເຂົ້າພີ່ນ້ອງ. ຕຳບັກຫຸ່ງ ແກງໜໍ່ໄມ້ແລ້ວກໍໃຫ້ຕິ່ງນ້ອງຜັກໝາກຫຸ່ງໃຫ້ເນາະ. ສ່ວນເຄື່ອງຕຳຄືນ້ອງຫຼ້າຕຳແລ້ວຮຽບຮ້ອຍລະ ຍັງລໍແຕ່ໝາກຫຸ່ງພີ່ນ້ອງ. ນີ້ມືຜັກເນາະ. ແກງໜໍ່ໄມ້ ຕຳໝາກຫຸ່ງ ປີ້ງໄກ່ ປີ້ງໄກ່ກໍຄືເອື້ອຍເພິ່ນຊື້ມາ ບໍ່ແມ່ນເຮົາເຮັດເອງ. ຫຼາຍຂຶ້ນແລ້ວບໍ່ນີ້? ໃຊ່ແລ້ວນະ. ສັ່ງຕຳບ້ານນີ້ປ່ຽວຢ່າງດຽວນະ. ສັ່ງມາກິນ. ມື້ນີ້ກໍຄືນ້ຳປາແຊບ. ເອົາແບບສັບໆໆໆ ເລັວໆໆໆເລີຍ. ຂ້ອຍບໍ່ໄດ້ ອັນນັ້ນຂ້ອຍຊິບໍ່ຮອດ ມື້ແມ່ຊິຫາຕັງໃຫ້. ເຈ້ຂະຫຍັບໄປພຸ້ນ. ໃສ່ໝົດເລີຍເນາະ. ເອົາລົງມາຕຳດູ ມັນຊິບໍ່ສະເທືອນບໍ່? ໂຕະ ໂຕະປີນແລ້ວບໍ່ໄດ້ກິນ. ອັນນີ້ຄືເອື້ອຍເນາະພີ່ນ້ອງ. ອັນເດໂອ ຄັນຢູ່ໃກ້ກໍໄປເຮັດເດເນາະ ແບບປະລາມຫາເພິ່ນນະ ວ່າລົງແບບວ່າມັນບໍ່ລະອຽດ. ບໍ່ຮັບສະບາຍຕິ. ແຕ່ບໍ່ໄດ້ເວົ້າອີ່ເປັນຫຼາຍມື້ນະ ເປັນລະອຽດ ໄປຫາໂທມາ ເຮັດດີແລ້ວກໍວ່າກໍຈະບໍ່ເປືອງເງິນ ກໍຢາກໃຫ້ຄຽດເປັນປີສອງປີ ເອົາໄວ້ສົນໃຈນຳຜູ້ໃດ ກັນເມື່ອຍກັນ. ພໍດີເລີຍບໍ? ຕັກເລີຍ ຫິວເຂົ້າແລ້ວ. ໂຮງບານເຂົາບອກບໍ່ຮັບຄົນຊອກເດ້. ເອົາແບບຕາຍເລີຍນະ. ໂອ້ ເອົາກິນໄອ້ ຕັກຖ້ວຍດຽວເນາະ ຕັກຖ້ວຍດຽວກັນເນາະ ຫຼືສອງ. ກິນເຂົ້າກໍເປັນເລີຍ ຈະຊິຕາຍແລ້ວກັນນີ້. ນີ້ພີ່ນ້ອງມາເດີ ກິນນຳກັນ ຕັກສອງຖ້ວຍເລີຍ. ນີ້ ມັນບໍ່ໃຫ້ກັນເວົ້ານີ້.